ອັນນີ້ບ້ານໃຜ? ບ້ານບ່າວສັກ. ໂອ້ ໂອ້ ອັນນີ້ ໂອ້ ນັ້ນເດ. ເອົາ ຫຼັງຈາກທີ່ເຮົາອອກຈາກບ້ານສາຍັນແລ້ວ ເຮົາກໍມາບ້ານບ່າວສັກເນາະ ຢືນຢູ່ໜ້າປະຕູຫັ້ນນະ. ບ່າວສັກກໍຖືກເນລະເທດມາແຕ່ເມກາພຸ້ນ ເຟຣສໂນເນາະ. ໂອ້ ປາດ ຢູ່ນີ້ເບິດທຸກຄົນຊັ້ນນະ. ສະບາຍດີ ສະບາຍດີ. ກັບພວກທີ່ວ່າດີພໍທີ່ໄດ້ມາຢູ່ນີ້ສອງສາມຫ້ອງເນາະ ສະດວກສະບາຍດີ. ສະບາຍດີ ສະບາຍດີ. ໂອ້ ເປັນບ້ານໃໝ່ບໍ່ ບ່າວສັກ? ສະບາຍດີ. ໂອ້ ຄັກໄດ໋ນີ້ ມາຢູ່ນີ້ນະ ບໍ່ເຄີຍມາຈັກເທື່ອຢູ່ນີ້ ເຫັນນະ. ເຂົ້າບ້ານໃໝ່ຫວາ? ເພິ່ນມາຈາກເມືອງໄທ. ໂອ້ ມາຈາກເມືອງໄທ. ສະບາຍດີ. ໂອ້ ສະອາດດີນະເນາະ ຢູ່ນີ້ ຢູ່ນຳກັນນີ້ຫວາ? ບໍ່ ມາຢາມໝູ່. ໂອ້ ລົດມາສອງຄັນ ໄປຫາຊອກບ່ອນຈອດລົດ ແລ້ວຊິພາກັນຂີ່ຄັນດຽວໄປ. ເອົາຂ້າງກັນໄດ້ບໍ່? ເອົາ ພວກເຮົາຊິວາງແຜນກັນເມືອບ້ານເກີນ ແຕ່ວ່າມີລົດສອງຄັນ ຢາກນັ່ງນຳກັນເມືອ ຢາກຝາກໄວ້ນີ້ຄັນໜຶ່ງ ເພາະເຮົາກໍຊິມານອນບ້ານເກີນຄືນໜຶ່ງ ຕື່ນເຊົ້າມາກໍຊິມາ ແລ້ວກໍຊິຂ້າມໜອງຄາຍເລີຍບາດນີ້ນະ. ເອົາ ການຕ້ອນຮັບເຮົາກະມີແຕ່ນ້ຳແຫຼະ ນ້ຳຂຽວ. ຄັກຫຼາຍເດ້ ຄັກຫຼາຍເດ້ນີ້. ມາ ໄດ້ອາພາດເມັນງາມແດ່ເນາະ ຢູ່ແຖວນີ້ເນາະ. ເຂົ້າໄປຖ່າຍທາງໃນ ທາງໃດ ເຮືອນນີ້ຫວາ? ເຮືອນຂ້ອຍເຂົ້າໄປເລີຍ. ໂອ້ ເອົາ ເພິ່ນອະນຸຍາດໃຫ້ວ່າໃຫ້ເຂົ້າໄປໃນຫ້ອງເພິ່ນເນາະ ບ່າວສັກວ່າເຂົ້າໄປເບິ່ງໃນຫ້ອງເພິ່ນແດ່. ໂອ້ ອັນນີ້ກໍມາແຕ່ຕ່າງປະເທດ ຄົບເຮືອນແລ້ວນີ້ເດ້. ສະອາດສະອ້າງດີ. ນີ້ນອນນອກກໍໄດ້ ແຕ່ແອບໍ່ມີ ຕ້ອງໄດ້ໃສ່ເອງ. ນີ້ເດີ ຫ້ອງບ່າວສັກນະ ຫ້ອງຊາຍໂສດເນາະ ເປັນຫ້ອງນອນ ໄວ້ບ່ອນມ້ຽນເຄື່ອງມ້ຽນຂອງ ກໍນອນເສື່ອພັບໄປນີ້ກະແລ້ວໄປ. ໃສ່ພັດລົມ ອະນຸຍາດເຂົ້າມາຫຼັງບ້ານ. ນີ້ຫຼັງບ້ານກໍເປັນແບບນີ້ ອາບນ້ຳຢູ່ນີ້ເນາະ ກໍໂອເຄແລ້ວ. ໄດ້ອາພາດເມັນງາມ ຢູ່ແຖວທ່າງ່ອນເດີ ບ້ານນາ ບ້ານນາທ່າງ່ອນ ອັນນີ້ນະ. ເພິ່ນກໍຢູ່ຄົນດຽວນັ້ນ. ລົດເກັງລົງມາແລ້ວກໍໄດ້ແຟນແລ້ວແຫຼະ. ຫ້ວຍ ຄັນໄດ້ແຟນນີ້ ຂ້ອຍກໍຊິມາຢູ່ນີ້ໄດ໋ນີ້. ບໍ່ ບ່າວສັກ ຮະ? ຫາກໍມາໄດ້ແຟນລະ. ໄດ້ລະ. ໂອ້ຍ ຊັ້ນ ເອົາ ອ້າຍມາຢູ່ນຳໄດ້ຕິ ຄັນວ່າຈັ່ງຊັ້ນນະ ມາຢູ່ແຖວນີ້. ເພິ່ນຄືມາຫາງ່າຍແທ້? ຂ້ອຍມາຢູ່ເປັນປີສອງປີແລ້ວຍັງບໍ່ໄດ້. ຢູ່ໝໍພຸ້ນນີ້. ເຮັດໄດ້ແຫຼະ ວ່າເພິ່ນບໍ່ປັ້ນໝາກຂີກຕິນີ້. ຈັ່ງວ່ານີ້ແຫຼະ. ໂອ້ຍ ລາວຕະຫຼົກນະ ລາວຕະຫຼົກແດ່. ຊວນອ້າຍໂຈ້ແຫຼະມາຢູ່ນີ້ນະ ຊິໄດ້ລູກໄດ້ເມຍແດ່ເນາະ. ວ່າແນວໃດມາຢູ່ນີ້ນະ? ສະອາດດີເນາະ. ເພິ່ນມາສົ່ງເຄື່ອງ ເຫັນບໍ່ ອັນນັ້ນ ຫ້ອງເພິ່ນກະເດືອນລະ 50 ໂດລາ. ໂອ້ ກໍໂອເຄໄດ້ລະ ເດືອນ 50 ໂດລານະ ກໍລ້ານໜຶ່ງ ລ້ານປາຍເນາະ. ສ່ຳວ່າລ້ານເອັດ ກໍ 100 ດອນກໍແມ່ນ 2 ລ້ານ ແສນປາຍກວ່າໆ. ບ່າວສັກມາຢູ່ນີ້ດົນແລ້ວຫວາ? 3 ເດືອນ. 3 ເດືອນຫວາ? ກ່ອນໜ້ານັ້ນຫັ້ນຢູ່ໃສ? ກໍຢູ່ນີ້. ຢູ່ນີ້ຫວາ? ຢູ່ນີ້. ໂອ້ ມາແລ້ວຢູ່ນີ້ເລີຍແມ່ນບໍ່? ອອກມາຈາກຄ້າຍກໍຢູ່ນີ້. ໂອ້ ອອກມາຈາກຄ້າຍທະຫານເນາະ. ແມ່ນ. ວ່າຫຍອກກັນຊື່ໆ ວ່າຫຍອກກັນ. ເຈົ້າກໍມີຕິນ້ອງ. ໂອ້ ບ້ານບ່າວສັກນີ້ສະອາດສະອ້ານດີໄດ໋ນີ້. ລັດໃຈດີກັບມັນ ໄອ້ຕຸ້ຍກັບມັນໂຈ້ ມັນກໍແວະມາ. ຄົນນີ້ກໍຫາກໍມາໃໝ່ໆ ສົດໆ ຮ້ອນໆ. ເອົາໃໝ່ຈະໄດ້ແຟນລະ. ຈົນໄດ້ແຟນເນາະ ເຮົາກໍຊິໄດ້ມາຢູ່ນຳລາວນີ້ແຫຼະ ຊິໄດ້ເນາະ ເພິ່ນຊິໄດ້ແຟນນະ. ນີ້ກັນແບບຫຼາຍຄົນຢູ່ນຳ. ເພິ່ນ ເອົາລົດ ຊິເອົາລົດມາຈອດ ສະບາຍດີ ຊິໄປລໍຢູ່ ຍ້າຍຄັນນີ້ກ່ອນ ຍ້າຍຄັນນີ້ແລ້ວເພິ່ນບອກ. ອັນນີ້ແມ່ນເຮືອນຄົວຂອງບ່າວສັກ ສາຍໂສດເນາະ ກໍມີໝໍ້ອັນໜຶ່ງ ຊິງຈັ່ງຊີ້ ແລ້ວກໍຫ້ອງນ້ຳຢູ່ທາງຫຼັງ ງ່າຍໆ ກໍສະອາດດີ ສະອາດສະອ້ານດີ ຫ້ອງສາຍໂສດ ກະເປັນສະພາບແບບນີ້ເດີ ງ່າຍໆ ຖ້ວຍບ່ວງຄວາງເຄຍເຂົ້າສານ ກະຢູ່ນີ້ ມີແວ່ນ ໝໍ້ຫຸງເຂົ້າ ຕູ້ເຢັນນ້ອຍໆ ພໍໄດ້ຢູ່ ເພາະລາວຢູ່ຄົນດຽວເດ້. ຢູ່ແບບງ່າຍໆ ເດືອນໜຶ່ງ 50 ໂດລາ ຢູ່ສະຖານທີ່ແຫ່ງນີ້ ອາພາດເມັນນີ້ກະແມ່ນຢູ່ບ້ານນາທ່າງ່ອນ ກະຊິປະມານ 5-6 ແມັດມົນທົນ ຫ້ອງຮັບແຂກ ທາງໃນກະປະມານ 4 ຄູນ 5 ຫ້ອງນອນ ນອນນອກກະໄດ້ ນອນໃນກະໄດ້ ອັນນີ້. ເອົາ ຂັ້ນຕໍ່ໄປເພິ່ນກະຊິໃສ່ເອຊີຫັ້ນລະ ຄ່ອຍປັບປຸງໄປເທື່ອລະໜ້ອຍ. ສົ່ງໄປມາ ເຂົາເຈົ້າສົ່ງມາຢູ່ ມາ ເຂົາເຈົ້າກະສຽນ ກະສຽນຫຼາຍຢູ່ ຫຼັກ 6 ຂຶ້ນ 60 ປາຍ ມີໝູ່ມີອ້າຍຮັກມາ ລາວກະມາຢູ່ນີ້ເລີຍ ຄົນມາແຕ່ອາເມລິກາ ແມ່ນ ຄົນລາວເຮົານີ້ແຫຼະມາ ເອົາ ຄົນເມກາກະໄປຢາມຄົນເມກາກັນ ຄົນລາວກະໄປຢາມຄົນເມກາ ມີແຕ່ງານມື້ນີ້ນະ ເປັນວັນທິດມັນມື້ອີກ ວັນເສົາກະເປັນວັນທິດ. ຢາກມາຢູ່ປະເທດລາວນີ້ ຄືຊິແບບ ຄືຊິແບບເຮົາຂຶ້ນບໍ່? ສຳລັບເຮົານີ້ຢາກມາຢູ່ລາວນີ້ກະຍ້ອນວ່າມັນຖືກກວ່າຢູ່ພຸ້ນ ແມ່ນ ເນາະ ເຖິງວ່າເງິນເດືອນເຮົາດ້າມພັນ ພັນປາຍ ມັນຊິໄປຢູ່ໄດ້ອາເມລິກາ. ແມ່ນແລ້ວ ຕ້ອງມີວຽກມີງານເຮັດດີໆ ເຮົາກະມາຢູ່ນີ້ ເງິນ 2,000 2,000 ກະມາຈ່າຍຢູ່ບ້ານເຮົາ ມັນເປັນລາຄາເນາະ ຈ່າຍເດືອນໜຶ່ງບໍ່ໝົດເນາະ ມັນຈ່າຍຢູ່ອາເມລິກາ ຄ່າອາພາດເມັນຢູ່ບໍ່ພໍ ເປັນພັນປາຍເນາະ ແມ່ນ ນ້ຳໄຟອີກ ເຮົາຢູ່ນີ້ກະບໍ່ໄດ້ຈ່າຍຄ່າເຮືອນຄ່າຊານ ກະຍັງໝົດເດືອນລະພັນປາຍ ພັນປາຍແລ້ວ. ມາເຫັນເພິ່ນຄົນແວະມາຫຼິ້ນ ເພິ່ນວ່າເພິ່ນກະຊິອອກໄປທາງອື່ນ ມາແວະຫຼິ້ນ ມາຫຼິ້ນນຳບ່າວສັກ ບໍ່ເຄີຍເຫັນຈັກເທື່ອ ກະເລີຍລົມກັນ. ເຫັນຢູ່ ເຫັນແຕ່ຢູ່ ບໍ່ເຄີຍມາເດ້ ບໍ່ໄດ້ມາແຕ່ອາເມລິກາ ໄດ້ມາແຕ່ຮາວາຍ. ເຄີຍເຫັນບໍ່ນີ້? ນີ້ເຄີຍເຫັນບໍ່ນີ້? ຄົນປິ່ນກ້ອງໃສ່ກັນນີ້. ໂອ້ ບັດຊິວ່າ ບັດນີ້ບັດຊິວ່າ. ເຫັນແຕ່ຢູທູບໃນການ ເຫັນແຕ່ຢູທູບ ບ້ານດຽວກັນນີ້. ໄປມື້ກີ້ນະ ຂ້ອຍໄປຢືນສູບຢາຢູ່ທາງຂ້າງຫັ້ນ ຕຸ້ຍຫວາ ແຕ່ວ່າເຮົາຮູ້ໝໍໜຶ່ງຫຼິ້ນກີຕານະ 30 ປີແລ້ວ ເຮົາກະຍັງງົງໆວ່າມັນຄືໝໍນັ້ນໝໍນີ້ ແຕ່ເຮົາກະຄິດບໍ່ອອກຫັ້ນນະ. ເຂົາເຈົ້າກະຮູ້ວ່າ ເຮົາຫຼິ້ນດົນຕອກດົນຕີເນາະ ເອົາຈັກອັນໃດເດີ ຊັ້ນປ່ຽນກັນໄປ ໂອ້ ເອົາບໍ່ໄດ້ແລ້ວ ເຊົາມາດົນແລ້ວວ່າ. ແຕ່ນັ່ງຢູ່ແຈນັ້ນ ເຂົາເຈົ້າກະວ່າ ຄືຊິແມ່ນເບິ່ງຢູທູບເຮົາຫັ້ນລະໄປ. ກະດີຄືກັນ ຫຼັງຈາກນັ້ນມາ ເຮົາກະມາສະຕັອບບາຍບ້ານບ່າວສັກ ບັດນີ້ເຮົາຊິມີແຜນການໄປບ້ານເກີດແດ່ເນາະ ບ້ານເກີດ ນອນຄືນ. ກະຄິດວ່າຊິໄດ້ນອນຄ້າງຄືນ ເພາະວ່າບ້ານເກີດກະໄກເຕີບເນາະ. ກະບໍ່ໄກ ກະປະມານ 30 ກວ່າກິໂລເນາະ ເພາະວ່າອອກອັນນ່າ ດອນໜູນມານີ້ກະຍັງເຫຼືອ 40-50 ໜຶ່ງເດ້ ບັດນີ້ເຮົາມານີ້ກະໄດ້ 10 ກິໂລເດ້ 10 ກວ່າກິໂລແລ້ວ. ນັ້ນກະຊິເປັນງານຂອງຄົນມາແຕ່ອາເມລິກາອີກ ເດ້ ເອົານີ້ຖືກອັນນ່າ ບັດເຊີນ ບັດຊວນເນາະ ບັດຊວນໄປຢາມພັກຢາມພວກທີ່ວ່າມາແຕ່ອາເມລິກາ ພວກເຂົາເຈົ້າມາດົນແລ້ວກະມາສ້າງມາສາ ເປັນຄອບເປັນຄົວຢູ່ນີ້ເນາະ. ຍັງເຫຼືອແຕ່ບ່າວໂຈ້ນີ້ແລ້ວ ຊອກຫາຄູ່ຢູ່. ໂອ້ຍ ຊອກຫາຄົນມັກແລ້ວວ່າ ຊອກຫາຄູ່ຢູ່. ມີຄົນມັກແລ້ວ ຮະ ຊິໄດ້ສຳພາດເດ້ ມີຢູ່ຄົນມັກຫັ້ນ ແລ້ວເຂົາຊິມັກເຮົາຢູ່ບໍ່ລະ? ຄັກແລ້ວເດ້ບັດນີ້ນະ ແມ່ນຄວາມລາວແທ້ລະ ຄົນມັກນີ້ຫຼາຍແທ້ແມ່ນບໍ່? ສ່ວນຫຼາຍນີ້ເຂົາບໍ່ມັກເຮົານີ້ ມັນກະເປັນໄປບໍ່ໄດ້. ບັດຊີວາເດ້ ບັດຊີວາ. ບໍ່ຄືບາງຄົນດອກວ່າ. ພຸ້ນ ພຸ້ນ ເສື້ອ ໝວກຂາວພຸ້ນ ໝວກຂາວພຸ້ນ. ບໍ່ວ່າແຕ່ໝວກຂາວແຫຼະ ພຸ້ນນະ ເປັນກ້ອງໃສ່ເຮົານີ້ແຫຼະ. ໂອ້ ຕາຍ. ມັນຕົວເຄື່ອງ ຕົວເຄື່ອງ ໄປກັນໄດ້. ໝວກຂາວ ໝວກຂາວ ອັນນີ້ເຮົານຳຫຼັງ ເຮົານຳຫຼັງ. ຄັນແຂນເຮົາກະເຫຼື້ອມ ຄໍເຮົາກະເຫຼື້ອມນີ້ ມັນກະຄືຊິບໍ່ຍາກດອກ. ໂອ້ ເວົ້າໃສ່ກັນອີກ ມານຳກັນໄດ໋ ມານຳກັນ ຍັງມາລົງໃສ່ກັນ ເວົ້າຫຍອກກັນ. ຄຳຍ້ອງຍໍ. ເຂົ້າໃຈ ເຂົ້າໃຈ. ຂອບໃຈ ຂອບໃຈ ເວົ້າຫຍອກກັນຊື່ໆ ມັນບໍ່ແມ່ນຄຳອັນເວົ້າໃສ່ກັນ. ອັນນີ້ງານທີ່ພວກເຮົາຊິໄປ. ອັນນີ້ແມ່ນງານທີສອງແລ້ວເນາະ ງານທີສາມແລ້ວແມ່ນງານບ້ານເກີນ ກໍເປັນຄົນທີ່ວ່າມາແຕ່ເມກາເນາະ ມາສ້າງມາສາຢູ່ຫັ້ນ ຢາກຂຶ້ນເຮືອນໃໝ່ແມ່ນບໍ່? ແມ່ນ ເພິ່ນກະ ຫ້ວຍ ບໍ່ແມ່ນເພິ່ນຊື້ເຮືອນເນາະ ຊື້ເຮືອນແລ້ວກະຂຶ້ນເຮືອນໃໝ່ ມີ everything ແລ້ວເພິ່ນກະຢູ່ລາວເນາະ. ອໍ ດີໃຈນຳຊັ້ນນະ. ອັນນີ້ເດີ ທີ່ວ່າຄົນລາວເຮົາທີ່ວ່າມາໃຊ້ຊີວິດຢູ່ບ້ານເຮົາເນາະ ຢູ່ພຸ້ນກະວ່າດົນແລ້ວ ມາໃຊ້ຊີວິດຢູ່ເມກາກະດົນແລ້ວ ບັດນີ້ມາບ້ານເຮົາກະແຮ່ງມ່ວນລະ ສະດວກສະບາຍທຸກຢ່າງ ເພິ່ນກະໃຫ້ຄວາມສະດວກໝົດທຸກຢ່າງເນາະ. ແມ່ນ ບ້ານເມືອງເພິ່ນນະ ທຸກສິ່ງທຸກຢ່າງ. ເຮົາກະໄດ້ທ່ຽວຕະຫຼອດ ເລາະຕະຫຼອດ ທັງເໜືອທັງໃຕ້ ໄປໄດ້ສະບາຍ ໄປໄດ້ສະບາຍ. ອາຍຸຍັງນ້ອຍໆ ມາກັນ ມາເຫັນກະແບບດີໃຈ ເຫັນຕົ້ນໝອກຕົ້ນໄມ້ ເຫັນແບບຕາມທຳມະຊາດ ທຳມະຊາດ ບໍ່ເຄີຍເຫັນຈັກເທື່ອ. ເປັນຈັ່ງໃດ ບ່າວສັກ ມາຢູ່ເມືອງລາວກັບອັນນ່າ ເປັນຈັ່ງໃດກັບຢູ່ເມກາ ແຕກຕ່າງກັນບໍ່? ມີຄວາມມັກຢູ່. ກິນກ້ອງໃສ່ກັນອີກແລ້ວ. ໂອ້ຍ ສາຊິຢຸດກ່ອນເດີຊັ້ນນະ ເພິ່ນວ່າປິ່ນກ້ອງ. ມາໂລດ ໂທດ ຫຼາຍຄົນເນາະ ໄດ້ມາຢູ່ລາວແລ້ວກະຕິດໃຈ. ຄັນວ່າເຮົາແບບເຮົາເວົ້າໃຫ້ອັນບ່າວສັກຟັງເມື່ອກີ້ນີ້ລະ ເຫດຜົນເຮົາຢາກມາຢູ່ລາວກະຍ້ອນແບບທຸກສິ່ງທຸກຢ່າງມັນຖືກກວ່າຢູ່ເມກາ. ການດຳລົງຊີວິດ ເວົ້າງ່າຍໆຊະ. ຄັນເຮົາມີເງິນຫຼາຍນີ້ ເຮົາກະບໍ່ວ່າດອກ ເຮົາກະຢາກຢູ່ພຸ້ນເນາະ. ມັນກະໂອເຄ ອັນນີ້ ຢູ່ໃສກະສະດວກສະບາຍຄືກັນ. ລາວກະສະດວກສະບາຍ. ນີ້ລະນີ້ ນີ້ລະແບບອາພາດເມັນຂອງບ່າວສັກນີ້ລະ ເດືອນໜຶ່ງ 50 ດອນ. ແຕ່ວ່າຢູ່ເມກາ ມັນຫາບໍ່ໄດ້ແລ້ວ 50 ເຊົ່າພາກຄິງກໍຍັງບໍ່ໄດ້ເນາະ. ຄ່າເຊົ່າເດືອນໜຶ່ງ 50 ໂດລາ. ວ້າວ ທາງໃນກໍໂອເຄອີກ ຫຼູຫຼາ. ຕ້ອງໃສ່ AC ເນາະ ຕ້ອງຕິດ AC ລະບ່າວສັກ. ມັນກໍເປັນແບບອັນເກີດເຫດຜົນນະ ເປັນແບບອັນນັ້ນນະ ແບບໝ່ອງທີ່ອອກທີ່ຢູ່ແບບໂອເຄນະ. ມັນເປັນໝ່ອງອັນ ໝ່ອງເປັນແບບເຂດ ມາໃຊ້ອີກກໍພໍ. ໂອເຄນະ ແບບຢູ່ຈັ່ງຊີ້ກໍແບບ ແມ່ນ ງາມ ກໍພໍຢູ່ໄດ້ຈັ່ງຊີ້. ດີແລ້ວ ດີແລ້ວ ດີໃຈນຳ ທີ່ວ່າມີພັກມີພວກຢູ່ນຳກັນຫຼາຍຄົນເນາະ. ແມ່ນໆ ສີ່ຫ້ອງຫ້າຫ້ອງ. ເຈົ້າຂອງບ້ານເພິ່ນກໍຢູ່ນີ້ປະຈຳແມ່ນບໍ່? ເຈົ້າຂອງບ້ານ ອັນນີ້ເຈົ້າຂອງບ້ານແມ່ນບໍ່? ເຮືອນເພິ່ນບໍ່? ອໍ ເບິ່ງ ເບິ່ງ ນີ້ຄືຂ້ອຍເບິ່ງ ກໍຊິໄດ້ເບິ່ງເປັນຄັ້ງແລກ ຈຸດນີ້ເບິ່ງເປັນຄັ້ງແລກ. ອັນນີ້ອວຍມານຳກັນອີກບັດນີ້. ເບິ່ງເປັນຄັ້ງແລກ. ໂອ້ ສະບາຍດີ. ເຫັນບໍ່ ຫຼານໃຈດີກໍຍັງແບບຍິ້ມແຍ້ມແຈ່ມໃສ ຍັງຄືເກົ່າ ຍັງໜຸ່ມໆຄືເກົ່ານັ້ນນີ້. ຂໍຊື່ໄດ້ບໍ່? ຊື່ຫຍັງເກາະ? ພາໄປດູໝໍດຽວນີ້ ຊື່ແກະ ວ່າເພິ່ນບໍ່ ຊື່ແກະນະເນາະ. ເຄີຍຖາມເຈົ້າເທື່ອໜຶ່ງເນາະ. ມາຈາກລັດໃດເກາະ? ອໍ ມັນຄືມາຄວຍກັນຢູ່ນີ້ ຍັບ ຍັບ ມາຄວຍກັນ. ແທ້ຈິງກໍຢູ່ ເອົາແບບ Fresno California ຈັດເຕັມ. ອໍ ແລ້ວກໍ ແຕ່ປີເກົ່າ ຮອດ 18 ປີແລ້ວ ປີ 95 ແລ້ວກໍຍ້າຍອອກໄປ ໄປທຸກທີ່. ເຈົ້າກໍອວຍໄປ ອໍ ໄປຢູ່ຫຼາຍລັດເນາະ. ໄປຢູ່ຫຼາຍລັດ. ເຮົາກໍໄປຕາມລາຕາມການ. ແມ່ນ. ອໍ ໄປຕາມທາງວ່າຊະ. ເຮົາກໍໃຫຍ່ແລ້ວ ກໍເຖິງວ່າກະສຽນແລ້ວ ໄປກັບພໍ່ແມ່ນະ. ໄປທຸກທີ່. ມາຢູ່ເມືອງລາວດົນແລ້ວບໍ່? ກໍມາຫວ່າງ ກໍບໍ່ດົນລະ ມາຫວ່າງເດືອນໜຶ່ງລະ. ອໍ ໄດ້ເດືອນໜຶ່ງເນາະ. ເດືອນປາຍ. ແລ້ວເຮົາໄປເຈີກັນໃໝ່ໆຕົວະ ຢູ່ບ້ານອ້າຍລັດເຈດີນີ້. ແມ່ນບໍ່? ໄປເຈີກັນ ແມ່ນລະ ໄປເຈີກັນມື້ນັ້ນ ໃໝ່ໆໄດ໋ເນາະ ສົດໆຮ້ອນໆ. ໄປເດ້. ໄປເຈີກັນ. ບ້ານຂ້ອຍເປັນສູນລວມນະ. ໃຜມາໄດ້. ເຈົ້າກໍຢູ່ນີ້ນຳກັນແມ່ນບໍ່? ບໍ່ ຢູ່ຄົນລະໝ່ອງ ກໍຢູ່ ຄົນລະຫ້ອງແມ່ນບໍ່? ຄົນລະຫ້ອງ. ກໍມີແຕ່ເຈົ້າກັບສັກຢູ່ນີ້. ມາຂ້ອຍຈົນອາຍເນາະ. ເພິ່ນຢູ່ນີ້ກ່ອນ ແລ້ວກໍກີ້ຂ້ອຍກໍຢູ່ນຳໝໍຄຳ. ຄຳ ເຫັນຢູ່. ນຳໝູ່. ອໍ. ຂ້ອຍກໍວ່າ ໂອ້ ດີໃຈນຳທີ່ວ່າໄດ້ເປັນຮູມເມດຢູ່ກັບອັນນ່າ ຄຳເນາະ ຂຽນຄຳເນາະ. ມິສເຕີສັກ ບໍ່ນຶກບໍ່ຝັນວ່າຊິມາເຈີເພິ່ນນະ. ເຈົ້ານີ້ໜ້ອຍໂພດ. ເອີ ຕອນເຂົ້າມາກໍໄດ້ຍິນວ່າ ຮູ້ຈັກກັນຢູ່ຫັ້ນບໍ່? ຮູ້ຈັກກັນແຕ່ຢູ່ພຸ້ນບໍ່? ຮູ້ຈັກກັນໃນພຸ້ນແຕ່ນ້ອຍ ແຕ່ປີ 2003. ໂອ້ ເອີ ມາຢູ່ນຳເພິ່ນ ມາຢູ່ນຳບໍ່ ມາຢູ່ ມາຢູ່ນຳເພິ່ນສອງສາມທິດນັ້ນແຫຼະ. ມີຫ້ອງຢູ່ ວ່າງວ່າຊັ້ນຊະ ກໍໄດ້ມາຢູ່ນຳກັນ ດີເນາະ. ຢູ່ ມີພາລະໃຜມັນນະ. ເອີ ຕ່າງຄົນຕ່າງຢູ່ ຢູ່ໃກ້ກັນ ແມ່ນ ພໍໄດ້ອາໄສກັນເນາະ. ໄປຫຼິ້ນຢູ່ນຳໝູ່ ໄປ ເພິ່ນກໍມາຕັດຜົມເບິ່ງແລ້ວນີ້ ມື້ເຊົ້ານີ້ມາຕັດໃຫ້ເພິ່ນ ເອົາວ່າຕັດຜົມ ໄປຕັດ. ເຈົ້າສັ່ງຕັດຜົມເຮົາວະນີ້? ຕັດຜົມແມ່ນ. ວ້າຍ ມັນຊິໄດ້ເປີດຮ້ານບາເບີຊັອບເດ້ເນາະ. ດີເດ້ ມີຝີມືມາແຕ່ພຸ້ນນະ. ມີແນວຄົບເຄື່ອງດອກ ມີແຕ່ 35 ພັນແລ້ວໄດ້ຕັດເທື່ອໜຶ່ງ. ໂອ້ ບໍ່ໄດ້ ບາງບ່ອນ 60 ພຸ້ນ. ບາງວຽດ 30 ພັນ ລາວ 35. ບໍ່ ຂ້ອຍກໍຕັດນັ້ນ 50-60 ລະຂຶ້ນແລ້ວ. ໂຊນເຈົ້າ ຕັດລະເບິດ. ໂອ້ ມີຕອນເດີຊິນະ ບໍ່ມີແຂ້ວບໍ່ມີຫຍັງນະ. ຖ່າຍໂລນບໍ່? ຖ່າຍໂລດ ຕັດສິນ ມີແຂ້ວມີຫຍັງນີ້ ຮຽບຮ້ອຍ. ສະແດງວ່າຝີມື ມີຄວາມຊຳນານລະ. ມີແຂ້ວມີຫຍັງນີ້. ມີຄວາມຊຳນານແລ້ວຊັ້ນນະ. ຄຣີມທາງໃຫຍ່ໆຫັ້ນນະ ແລ້ວກໍເຮັດຮ້ານຕັດຜົມ. ດຽວນີ້ວ່າຊິຕັດໃຫ້ນັກຮຽນກ່ອນ ເພາະວ່າຜູ້ໃດນັກຮຽນມາແບບເຂົາບໍ່ຢາກຕັດ ຕ້ອງການຕັດຜົມຫັ້ນນະ ຕັດໃຫ້ເຂົາເຈົ້າກ່ອນຮຽບຮ້ອຍແລ້ວ. ແຕ່ວ່າຄັນເຮົາຜ່ານແມ່ນແລ້ວ ເຮົາຈັ່ງເຮັດເອງ. ແມ່ນ ແມ່ນ ແມ່ນ. ຜ່ານກ່ອນ. ເອີ ມັນດີເດ້ ຕັດຜົມນະ. ໂອ້ ບັກຖືກນະນະ. ບິສເນສ ເຈົ້າບໍ່ຖ້າໄດ້ລົງທຶນຍາກ. ແມ່ນ. ມີແຕ່ຊື້ຕອງເດີອັນດຽວ ແລ້ວກໍ ຜ້າ. ເອີ ຕ້ອງມີຄົບເຄື່ອງແລ້ວ. ບັກຖືກແລ້ວນະ ຫາລ້ຽງລູກລ້ຽງເມຍໄດ້ແລ້ວ ອັນນັ້ນນະ ໄດ້ລ້ຽງແລ້ວ. ດຽວນີ້ໄອ້ສັກ ບ່າວສັກນີ້ກຳລັງເປີດບໍລິຈາກຮັບ ຢາກໄດ້ອັນນ່າ ຕັ່ງອີກຊຸດໜຶ່ງ. ນີ້ເພິ່ນກໍສ້າງມາໃຫ້ ເພິ່ນເຮັດມາໃຫ້ແລ້ວ. ສ້າງກໍມີແລ້ວ. ມັນບໍ່ພໍ ຢາກຫຍັບໄປ. ເອີ ຍັງເຫຼືອໂຕະຢູ່ນີ້. ຫຍັບໄປແລ້ວກໍ ໂຕະໄດ້ແລ້ວ ເຫຼືອຕັ່ງ. ເອົາ ຕ້ອງໂຕະອີກນະ ໂຕະຕ້ອງອີກຊຸດໜຶ່ງນະ. ອັນນີ້ຫຍັບໄປໜ້ອຍໜຶ່ງ ແລ້ວກໍເຮັດໃຫ້ມັນລຽນມັນ. ເອົາສອງຊັ້ນນີ້. ສ້າງ ສ້າງໄປ. ເພິ່ນຍັງໃສ່ຢູ່ຊັ້ນໜຶ່ງ ໃຫ້ໃສ່ຢູ່ຊັ້ນໜຶ່ງ ໃສ່ແປດຊັ້ນໜຶ່ງ ເພາະວ່າລຽນໜຶ່ງສອງ. ເອົາ ຊິຈໍ ເອົາເບຍໄວ້ກ່ອນລະວະ. ມັນເອົາມາແລ້ວ ເອົາມາແລ້ວ. ຂອບໃຈ ຂອບໃຈ ເອົາແຕ່ນ້ຳນີ້ແຫຼະ ນ້ຳໃສ ນ້ຳເຫຼືອງນີ້ຍອມແລ້ວ ນ້ຳເຫຼືອງນີ້ກໍໄດ້. ຍັງຊິໄປອີກງານໜຶ່ງຢູ່. ເອົາ ຜູ້ໃດເບິ່ງຄລິບນີ້ກໍຂໍຊັບສະຄຣາຍເດີ ຂອບໃຈຫຼາຍໆ. ເອົາ ອັນນີ້ຜູ້ເຈົ້າຂອງຫ້ອງເດີ ທ່ານແກະ. ສະບາຍດີ. ມີຜູ້ໃຫຍ່ໃຈດີທີ່ວ່າໄດ້ມາບໍລິຈາກເຄື່ອງອາຫານການກິນ ເຄື່ອງບໍລິໂພກ ມີຮອດຕູ້ຢອກຕູ້ເຢັນພຸ້ນແຫຼະ ໃໝ່ໆ ຍັງບໍ່ໄດ້ແກະນີ້ນະ. ຜູ້ໃຫຍ່ໃຈດີຕັ້ງຂີ່ລົດມາຈາກຝັ່ງໄທພຸ້ນແຫຼະນີ້ນະ. ເພິ່ນກຳລັງສ້ອມແຊມເບິ່ງ. ບໍ່ກັດຕິ ບໍ່ກັດຕິ. ມາ ອັນນີ້ແມ່ນຫ້ອງບ່າວແກະ. ໂອ້ ຫ້ອງນີ້ຫ້ອງຫຼວງເລີຍເນາະ. ເອົາໄປເບິ່ງເລີຍ. ໂອ້ ໄປສ່ອງເບິ່ງ ຢູ່ໃສ ຢູ່ໃສກໍໄດ້. ເອົາ ອັນນີ້ຫ້ອງບ່າວແກະ ເຂົ້າມາເບິ່ງທາງໃນກ່ອນ. ອັນນີ້ໂຕະກິນເຂົ້າ ມີອາຫານການກິນຫຼາຍໆຢ່າງຢູ່ນີ້ນະ. ເດືອນສອງເດືອນກໍໄດ້. ຄັບ ເປັນຫ້ອງລວງເລີຍ ແຕ່ຫ້ອງບ່າວສັກນີ້ຈະຂັ້ນຫ້ອງເປັນຫ້ອງນອນໜຶ່ງ ອັນນີ້ບໍ່ໄດ້ຂັ້ນ. ໄວ້ພາດອກແກ. ໂອ້ ດີເລີຍ ຍົກຂຶ້ນ. ເອົາ ອະນຸຍາດເຂົ້າມາທາງໃນກ່ອນບັດນີ້. ເຮືອນຄົວ ແລ້ວກໍເຕົາແກັສ ໃສ່ເຕົາແກັສລະບ້ານເຮົານີ້. ຫ້ອງນ້ຳກໍສະອາດດີ. ສ່ຳນີ້ກໍຖືວ່າໂອເຄ ແລ້ວກໍຫ້ອງໜຶ່ງ 50 ໂດລາຄືກັນແມ່ນບໍ່? ແມ່ນແລ້ວ. ໂອ້ ນີ້ ມັນມີແນວປັບນະ. ເອົາ ມີແນວປັບເບິ່ງເລີຍ. ນີ້ໆ ແລ້ວຍົກຂຶ້ນສູງເນາະ. ແລ້ວເຈົ້າຈະລັອກຕົວນີ້ ລັອກໄວ້ກ່ອນນະ ແລ້ວກໍເອົາຂຶ້ນສູງ. ເອົານີ້ ປັດ ພໍແລ້ວ ພໍແລ້ວ ຕູ້ເຢັນເຂົ້າມາ ພໍແລ້ວ ຕູ້ເຢັນເຂົ້າມາ. ເອົາ ປັດຫົງເຂົ້າ. ນີ້ເດີ ຜູ້ໃຫຍ່ໃຈບຸນເພິ່ນຊື້ມາຊ່ວຍ ເປັນມີເຈ້ຍ ທິຊູ ຖ້ວຍ ບ່ວງ ຟອງ ຈີ່ ກະປ໋ອງປາ ນ້ຳມັນພືດ ປາແດກ ແປ້ງນົວ ຄົບຊຸດເລີຍໃນຢູ່ນີ້ນະ. ເຂົາເຈົ້າກໍຢູ່ເຢັນເປັນສຸກແລ້ວ ໂສດ ຢູ່ຄົນລະຫ້ອງ ຫ້ອງ 50 ໂດລາ. ຫຼັງຈາກນີ້ເຮົາກໍຊິລົງໄປບ້ານເກີນພຸ້ນລະບັດນີ້. ເອົາ ເພິ່ນກຳລັງຫາມຕູ້ເຢັນເຂົ້າມາເດີ. ບໍ່ເຮົາບັດນີ້? ໄປເດີນ. ເອົາ ເດີນໜ້າກ່ອນເຮົາບັດນີ້ນະ.